200,000 ເຂົາຈະເອົາ ມາຊື້ເຂົ້າ ເຂົ້າບໍ່ທັນໝົດພີ່ນ້ອງ 655,000 ເນາະ ນີ້ສັ່ງປູນສັ່ງ ເຂົ້າລາວໝົດບໍ່ທັນ ມາບໍ່ທັນລາວ ນັດມາແຕ່ເຊົ້າ 200,000 ໄລ່ມາ ເຂົ້າໜຽວ 35 ໂລ ໂລໜຶ່ງ 13 ເຈົ້າກໍຄູນກ່ອນລະເບິ່ງ 13 ເອົາມາຄູນ 35 455,000 ມາບວກຄື 200,000 200,000 ເປັນ 655,000 655,000 ເປັນ 600,000 ປາຍ 655,000 650,000 ຫຼຸດ 5,000 ກີບ ເນາະ ໂອເຄ ໄປເມືອຫາມາດຽວນີ້ ເຂົາວ່າເອົາລົດເກັງຫາມາ ເອົາລົດຈັກ ລົດເກັງຕາຍທະລໍແລ້ວ ເອົາແລ້ວ ເອົາຊາເລັ້ງໄດ້ບັດນີ້ ຊື້ເຂົ້າລາວໝົດ ລາວຊິເມືອ ແຕ່ວ່າສັ່ງລາວໃຫ້ລາວເອົາມາໃຫ້ພີ່ນ້ອງ ຊື້ໄວ້ເນາະ ເພາະມັນຊິໝົດເງິນ ຊື້ໄວ້ແລ້ວແລ້ວ ເມືອເອົາເຂົ້າມາ ເລາະຕະຫຼາດອີກກໍອໍໂຕ້ ອໍໂຕ້ໄຂ້ບໍ່ສະບາຍພີ່ນ້ອງ ຄີງຮ້ອນ ຖ້າຢູ່ລົດເດີ ຖ້າຢູ່ລົດເດີ ເລາະຕະຫຼາດກ່ອນ ສົ້ມຜັກສ່ຽນ ຊິມ ສອງຖົງ ສົ້ມຜັກສ່ຽນ ຊື້ຜັກຄະ ມັດເທົ່າໃດເກາະ? ສາມມັດ 10 ລະຫວາ? ເອີ ເອົາ ເພາະວ່າ ຊື້ມາໄວ້ລວກກິນ ກາເຟອ້າຍວ່າຫວາ? ນີ້ຫາແກງກັບປາແຫ້ງ ກາເຟກິນແລ້ວກະອັນນັ້ນເດ້ ມັນດີລົງຂາວເດ້ ບຳລຸງອັນຄືຜູ້ຍິງ ເອີ ທ້ອງເທີ ໃຈ ໂອ້ຍ ເຂົາຜູ້ໃດບໍ່ແມ່ນເຮົາເດ້ ເຈົ້າໜຽວບໍ່? ເອີ ຜູ້ງາມໆມາກິນໜຽວວ່າ ເຮົາຢາກກິນ ອໍໂຕ້ກໍຮູ້ໆ ບອກໃຫ້ຖ້າຢູ່ລົດກໍຖ້າຢູ່ລົດ ແຕງຖົ່ວ ແກະແລ້ວ ແກະແລ້ວກໍຜູກ ເຈົ້າທາງລຸ່ມຫັ້ນ ເຈົ້າຄັນຍາມນີ້ຫັ້ນ ເຈົ້າຄັນມີ ເຈົ້າມີໃຍໝາກພ້າວຫັ້ນນະ ມີຍວງໝາກພ້າວຫັ້ນນະ ເອົາລົງລຸ່ມ ຂຸດຂຸມເອົາກວ້າງ ເອົາລົງລຸ່ມ ແລ້ວເຈົ້າເອົາເຟືອງລົງໜ້ອຍໜຶ່ງ ເອົາຂີ້ງົວລົງ ແລ້ວເອົາຊາວ ເອົາຂີ້ດິນຖົມໄວ້ກ່ອນໜ້ອຍໜຶ່ງເດີ ຖົມບາງໆ ແລ້ວເຈົ້າຈັ່ງເອົາຕົ້ນໝາກມ່ວງວາງລົງ ຕົ້ນໝາກມ່ວງວາງລົງ ແລ້ວເຈົ້າຖົມ ບາດນີ້ຖົມ ແລ້ວເຈົ້າທາງເທິງເຈົ້າເອົາເຟືອງຫຸ້ມ 5 ມື້ຈັ່ງຫົດ ອັນນັ້ນຕົ້ນລະມຸດ ອັນນີ້ຕົ້ນອັນເຂົາເຈົ້າກິນກັບລາບຫັ້ນນະ ໃບເຂົາເຈົ້າກິນກັບລາບຫັ້ນນະ ຈັກຊື້ອີ່ຫຍັງເດ້ມາສູ່ແມ່ກິນ ແກງເຫັດ ຖົງເທົ່າໃດເຫັດ? ເອົາຖົງໜຶ່ງ ເອີ ລູກກໍໄຫ້ ຕົກລົດແປັບດຽວລູກ ຈະໄປແສນແທ້ ໃຜກໍໄດ້ ເປັນຈັ່ງໃດ? ອັນນີ້ເດ້ 10 ໂລ ໃບເລື່ອຍອັນນີ້ ສຸດຍອດໃບເລື່ອຍ ຂີດໜຶ່ງ 75 ເນາະ ແມ່ນບໍ່? 15 ທອນ 85 75 ເນາະ. ເຫັດເຟືອງກໍມີບັດນີ້ ຊື້ເຫັດນາງຟ້ານີ້ແຫຼະ ມັນຖືກມາແກງ. ເປັນຫຍັງບັດນີ້? ເບິ່ງແມ່ຫ້ອຍເຄື່ອງໄວ້ກ່ອນລູກ ແມ່ຫ້ອຍເຄື່ອງໄວ້ ອຶບ. ອຶບ ໄປ ໄປ ເລາະອອກເມືອເລີຍພີ່ນ້ອງເອີຍ. ມາຮອດເຮືອນແລ້ວພີ່ນ້ອງ ບັດນີ້ກໍໄດ້ໝາກໂມໜ່ວຍໜຶ່ງ ຊື້ໝາກໂມ ແວະຊື້ໝາກໂມ ຊື້ສົ້ມຜັກສ້ຽນມາກິນກັບປີ້ງປາທູ ແລ້ວກະເຫັດນາງຟ້າພີ່ນ້ອງມາແກງ. ສະບາຍດີເດີພີ່ນ້ອງ FC ໝົດທຸກຄົນ ສະບາຍດີ. ເດ້ ບໍ່ໄດ້ບອກໄດ້ ລູກຜູ້ຖືກເອງ ບໍ່ສູ ບໍ່ໄດ້ຍາກບອກເດ້. ແກງໃສ່ຜັກຄະ ແກງໃສ່ອັນນີ້ພີ່ນ້ອງ ຕ້ອງແລງ ຕ້ອງແລງເຮົາ ແກງໃສ່ໝາກບວບ ບວບລູກ ບວບ ບວບ ໜ່ວຍໃຫຍ່ໜ່ວຍກາງ ອີຫຍັງ ອີຫຍັງ ເອີ ໝາກບວບບໍ່ລູກ ບວບ ບວບ ໝາກບວບ ໄຂ່ ພາກັນໄຂ່ ສາມແມ່ນ້ອງພີ່ນ້ອງ. ໂອ້ຍ ແມ່ ເຮົາລືມມອດແລ້ວ. ໂອ້ຍ ອາມີນມາແລ້ວ ອາມີນມາເຫັນແລ້ວ ອາມີນມາແລ້ວ ຢາກໃຫ້ປາດໃຫ້ເຈົ້າຫັ້ນ ຂີ້ມູກຍ້ອຍ. ທ້າວນະບໍ່ກິນຢາ ມື້ຄືນອົນເອົາຢາໃຫ້ໂອໂຕ້ກິນ ມີແຕ່ໂອໂຕ້ກັບໃບບຸນກິນ. ທ້າວນະແກງຫົວຫຶວ່າຊັ້ນ ບໍ່ວ່າຊັ້ນ ບໍ່ກິນ. ອ່ະ ຖິ້ມລະໂລດ ຖິ້ມເຮັດຫຍັງມັນ ລະໄປເກັບເອົາມາເລີຍ. ເອີ ນ້ອງເກັບ ນ້ອງໄປເກັບ ໄປເກັບໂຊກ ເກັບໃຫ້ເດີ ເດີ ເກັບມາຫຼິ້ນເດີ ຝົນຕົກເດີ ຝົນຕົກ ຝົນຕົກພີ່ນ້ອງເອີຍ 30% ຂອງເພິ່ນຊິບໍ່ໄດ້ໄປຂຶ້ນເຮືອນເຂົາບໍ່ ໄປຫັ້ນແຫຼະແມ່ເອີຍ ຈັກຊິໂທຫາອ້ນ ອ້ນລາວໄປຈັກໂມງ ໄປພ້ອມອ້ນພຸ້ນແຫຼະ ເຮົາໄປຍ່າງໄປຜູ້ດຽວກໍບໍ່ໄປເລີຍ. ຍ້ອນມັນບໍ່ໄດ້ໄປນຳທາງໜ້າ ໄປແຕ່ພໍ່ໃຫຍ່ຫວານ ມັນ ບໍ່ ມັນບໍ່ມີຜູ້ເອົາບັກເມກ ມັນວ່າ ມັນບໍ່ຢາກເອົາບັກເມກໄປນຳ ເອົາກໍໃຫ້ປະໄວ້ໃນນາແປັບດຽວໜຶ່ງ. ບັກໜ້າກໍຢາກໄປບັດນີ້ ເອີ ຢາກໄປ ໜ້າໃຫ້ໄປນຳກັນ ເຮົາໄປນຳ ແບບ ອັນ ມັນບໍ່ຢາກເອົາໄປ. ອ້າວ ຜົວເຮົາກໍຢາກໄປເດ້ ມື້ວານນີ້ ເຮົາວ່າ ມັນຖືກມື້ຂ້ອຍບໍ່ພັກວຽກ ເຮັດແນວໃດວະ ຂ້ອຍຊິໄດ້ໄປວຽກແລ້ວວະ. ເອີ ໄປໂລດນະ ຂ້ອຍຊິໄປດອກວ່າ ເຮົາວ່າ. ອ່ະ ໂຕດຶກທີ່ບໍ່ນອກໄປເກັບເອົາລະ ໃຜຢາກໄດ້ບັດນີ້. ອັນນ່າຈ່ອຍລົງແລ້ວເດ້ ທາງອອໂຕ້ກະແມ່ ມັນຍືດຫ່າງ ມັນຍືດຫ່າງ ໄຂ່ຍືດຫ່າງ. ເອົາ ມາໂຊກ ມາຂໍມາ ປ້າຂໍມາກິນໂມມາ ປ້າຊິປາດໝາກໂມໃຫ້ກິນເດີ ມາຂໍມາ. ອັນນີ້ ຂອບໃຈເດີ ທຸລະວ່າລູກ ທຸ. ຈົບແທ້ໄດ້ໂຊກມັນໄດ້ເນາະຫຼານເນາະ. ເອີ ເຮັດຫຍັງຫັ້ນນະ ເປັນຫຍັງຫັ້ນນະ ມືເປັນຫຍັງມືນະ ຮະ? ເລືອດອອກ. ເອີ ເລືອດອອກແລ້ວເປັນຫຍັງຫັ້ນ ນິ້ວຊີ້ຮະ? ເລືອດມັນຍັງບາດແຕ່ວານນີ້ ເລືອດອອກແຕ່ມື້ວານ. ເອີ ປາດນີ້ວ່າ ໃຫ້ທ້າວປາດໃຫ້ກິນເດີລູກເດີ. ຍິນບໍ່? ເພິ່ນວ່າຊິລົງໄປເອົາເຂົ້າອີກແລ້ວ ສັ່ງເຂົ້າໄປແລ້ວມັນໝົດ ລາວເອົາເຂົ້າມາສອງສອບແລ້ວມັນໝົດ. ເຂົ້າໃນອີຕານີ້ມັນງາມ ເອີ ໜຶ່ງມາມັນງາມ ພໍດີຊື້ ພໍດີໝົດ 600,000 ປາຍ 655,000 ເພິ່ນຫຼຸດໃຫ້ 5,000 ກີບ. ດຽວຊິລົງໄປເອົາເຂົ້າພີ່ນ້ອງເອີຍ ມາເອົາເຂົ້າ ຈາກມາຕະຫຼາດແລ້ວກັບໄປເອົາເຂົ້າເດີພີ່ນ້ອງເດີ. ອັນນີ້ເຂົ້າຈ້າວພີ່ນ້ອງ ອັນນີ້ເຂົ້າໜຽວເນາະພີ່ນ້ອງເນາະ. ເຂົ້າໜຽວ 40 ໂລບໍ່ ຫຼື 35 ໂລ ແລ້ວອົນກໍຈຳບໍ່ໄດ້ພີ່ນ້ອງເອີຍ. ເອີ ຊິເວົ້າວົກໄປວົນມາໃນຄລິບພີ່ນ້ອງເອີຍ. ລວມແຕ່ລວມທັງໝົດອົນຈ່າຍລາວພໍດີ 600,000 ປາຍ ຄັນຕີເປັນເງິນບາດກໍ 1,100 ພໍດີເນາະພີ່ນ້ອງເນາະ. 1,100 ເພາະວ່າ 1,100 ມັນແລກໄດ້ຢູ່ປະມານ 680,000 ເນາະພີ່ນ້ອງເນາະ. ແລະເຂົ້ານີ້ 655,000 ເພິ່ນຫຼຸດໃຫ້ 1,100 ຖືວ່າ ເງິນເພິ່ນໃຫ້ກໍເຫຼືອຢູ່ປະມານ 30 ພັນ ຫຼືວ່າຕີເປັນເງິນໄທກໍເຫຼືອຢູ່ 50 ບາດເນາະພີ່ນ້ອງເນາະ. ເຫຼືອຈາກການຊື້ເຂົ້າເດີພີ່ນ້ອງເດີ 50 ບາດເນາະ. ອຸ່ນກໍຊິເອົາເຂົ້າໄປມ້ຽນພີ່ນ້ອງ ເພາະວ່າຊິໄດ້ອາບນ້ຳອາບໃນແຕ່ງໂຕໄປ ອັນນະ ຂຶ້ນເຮືອນໃໝ່. ຊ່ອຍກັນຫາມພີ່ນ້ອງເອີຍ ສອງແມ່ລູກ. ມາ ມາ ແກ່ເຂົ້າໄປມາ. ຖິ້ມໄວ້. ພີ່ນ້ອງ ອຸ່ນກໍໄປຕະຫຼາດມາແລ້ວຮຽບຮ້ອຍແລ້ວພີ່ນ້ອງເນາະ. ນີ້ອຸ່ນກໍແຕ່ງເຄື່ອງແຕ່ງຂອງຊິໄປ. ອ້າວໂທ້ ເຂົ້າມາ ເຂົ້າມາ ມາ ມາ ຊິໄປຂຶ້ນເຮືອນໃໝ່ ສຽງຕູ້ສຽງເພງກໍໃກ້ໆນີ້ພີ່ນ້ອງ. ໂອໂຕ້ກໍໄຂ້ ຈັກໃດຊິເອົາໄປນຳ ຫຼືບໍ່ຢາກເອົາໄປນຳປານໃດພີ່ນ້ອງເອີຍ. ແມ່ ຍົວເອົາໂຕ້ໃຫ້ເຮົາໜ້ອຍກວ່າແມ່. ບໍ່ຢາກເອົາໄປນຳ. ເອົາ ພີ່ນ້ອງ ຄລິບນີ້ອຸ່ນກໍຊິໄດ້ລາໄປກ່ອນພີ່ນ້ອງ. ພໍ້ກັນຄລິບໜ້າເດີພີ່ນ້ອງເດີ ພໍ້ກັນຄລິບໜ້າ. ຫຼັງຈາກ ມັນກໍມືດຟ້າມືດຝົນແດ່ ແລ້ວກໍຫຼັງອຸ່ນມາແຕ່ຂຶ້ນເຮືອນໃໝ່ພຸ້ນລະ ຈຶ່ງຊິໄດ້ຂາຍເຄື່ອງ. ມື້ນີ້ແຕ່ກໍຊິໄດ້ຂາຍຄືເກົ່າແຫຼະພີ່ນ້ອງເອີຍ. ພໍ້ກັນຄລິບໜ້າພີ່ນ້ອງເອີຍ. ສະບາຍດີພີ່ນ້ອງ ບາຍບາຍ.